Hi everyone, everything ສະເບວ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວໜ້ອຍ Channel ເນາະພີ່ນ້ອງ. ຫຼັງຈາກສົງການແລ້ວໄປແລ້ວເນາະພີ່ນ້ອງ ປະມານສອງສາມມື້ເນາະ ທີ່ເຮົາບໍ່ໄດ້ຖ່າຍຄລິບພັກຜ່ອນວ່າຊັ້ນຊະ. ແລ້ວກໍເລີຍວ່າ ມື້ນີ້ເຮົາຊິຖ່າຍຄລິບ ມື້ນີ້ເຮົາຊິພາທຸກຄົນເດີນທາງ ຫຼືວ່າໄປຢາມເຈລອນເນາະ ເນື່ອງໃນໂອກາດຄ້າຍວັນເກີດເພິ່ນ ແລ້ວກະມີອ້າຍ FC ເພິ່ນມາແຕ່ USA ເນາະທຸກຄົນ ເພິ່ນມາຢາມ ແຕ່ວ່າເພິ່ນໄປຫຼິ້ນເຮືອນອ້າຍບິກໃຫຍ່ ເພິ່ນຢາກກິນແກງໜໍ່ໄມ້ ແລ້ວກະຕຳສົ້ມອີ່ຫຍັງນີ້ແຫຼະ. ມື້ນີ້ສາວໜ້ອຍຊິໄປຊ່ອຍວຽກເຈລອນເນາະ ເຮັດຂອງກິນຮັບແຂກ ທີ່ວ່າອ້າຍເພິ່ນມາແຕ່ USA ເນາະພີ່ນ້ອງ. ເຮົາຊິໄປເຮັດວຽກຊ່ອຍເພິ່ນເນາະ ເພິ່ນແຊັດມາບອກວ່າໃຫ້ໄປເຮັດແກງໜໍ່ໄມ້ ແລ້ວກະໄປເຮັດກິນຫັ້ນແຫຼະ ເຮັດຢູ່ເຮັດກິນຊ່ອຍເພິ່ນແຫຼະ. ມື້ນີ້ກະເປັນມື້ວັນເກີດເຈລອນເນາະທຸກຄົນ ຈັ່ງໃດກະຝາກທຸກຄົນອວຍພອນເພິ່ນແດ່ເດີ. ມື້ນີ້ຊິພາທຸກຄົນໄປຢາມເຈລອນເນາະ ເຮົາບໍ່ໄດ້ໄປກັບອ້າຍຄຳສີເດີ ເຮົາຊິເອົາລົດຈັກໄປເອງ ເພາະວ່າອ້າຍຄຳສີເພິ່ນຊິ ບາງເທື່ອເພິ່ນຊິໄປຊ້າຈັ່ງຊີ້ນະ. ສາວໜ້ອຍຊິໄປເຮັດວຽກຊ່ອຍເອື້ອຍລອນກ່ອນເລີຍ ເຮົາຊິໄປໄວກ່ອນ. ຕອນນີ້ກະປະມານ 5 ໂມງເນາະທຸກຄົນ ເຮົາຊິໄປເຮັດກິນ ເຮັດຢູ່ເຮັດກິນຊ່ອຍເຈລອນ ເຮັດແກງໜໍ່ໄມ້ ແລ້ວກະພວກຕຳສົ້ມເນາະພີ່ນ້ອງ. ໄປ ດຽວເຮົາໄປເຈີກັນຢູ່ເຮືອນເຈລອນເດີ. ນີ້ທຸກຄົນ ເຮົາຂີ່ລົດບັກເຫິງໜຶ່ງກຳລັງມາຮອດເນາະ ເກືອບປະມານ 15 20 ນາທີປານໃດນີ້ ເຮົາຄ່ອຍຂີ່ມາ. ຕອນນີ້ເຮົາກໍຮອດທາງເຂົ້າບ້ານເຈລອນແລ້ວເນາະ. ແວ່ຊື້ເຂົ້າປຸ້ນເນາະມື້ໜຶ່ງພີ່ນ້ອງ. ເດ້ ສາວໜ້ອຍແວ່ຊື້ເຂົ້າປຸ້ນຢູ່ຕະຫຼາດ. ອ້າຍເພິ່ນວ່າຈົ່ມຢາກກິນຕຳສົ້ມ ເພິ່ນວ່າຢາກກິນຕຳເຂົ້າປຸ້ນ. ສາວໜ້ອຍກໍເລີຍໄປຊື້. ຮອດແລ້ວພີ່ນ້ອງ. ປ້າ ເຮືອນຫຼັງນີ້ຊິແລ້ວແລ້ວເດ້. ຂ້າງເຮືອນອ້າຍບິກນີ້ ເຮືອນຫຼັງນີ້ພີ່ນ້ອງ. ຕອນນັ້ນມາຕອນຍັງບໍ່ທັນແລ້ວຊ້ຳ ບໍ່ທັນໄດ້ອັນນີ້. ຕອນນັ້ນລາວກຳລັງກໍ່ເສົາ ຕອນນີ້ໃກ້ຊິແລ້ວລະ. ໂອ້ຍ ຂັບລົດມືດຽວອີກ. ໂອ້ໂຫ ຖ້າ ໂອ້ຍ ຂ້ອຍຢ້ານເດ້. ໂອ້ໂຫ ໂອ້ຍ ໂອ້ຍ ຕາຍ ຕາຍ ໜ້າກົວມາກ. ຮອດແລ້ວ. ເຢ້ ສາວກຸງເທບບໍ່ນີ້? ค่ะ กุ๊กมาจากกรุงเทพนะคะ ຕັດພາບມາຕອນນີ້ເຮົາກໍມາເຖິງບ້ານພີ່ຫຼອນແລ້ວນະຄະ ເຈ້ຫຼອນ. ເຮັດຫຍັງກິນນີ້ສາວລິງ? ເມນູຈ້ະມື້ນີ້? ປີ້ງໄສ້ທອດ ແລ້ວກະແກງໜໍ່ໄມ້. ເຢີ ແລ້ວກະຂົ້ວໝີ່. ຂ້ອຍຊື້ເຂົ້າປຸ້ນມາ. ຊື້ຫຍັງ? ເຂົ້າປຸ້ນ. ຕຳບໍ່? ເອີ ຕຳເຂົ້າປຸ້ນ. ຕອນທ້າຍເນາະ. ໂອເຄ. ກ່ອນເດີ ກ່ອນເດີ. ປ້າ ສາວລິງ ບັກໂມກະຫວານຄືຄົນອີ່ຫຼີ ຫວານເວີຍໆ. ຫາກມັນຢາກຈ້າວເນາະ. ມັນເປັນແບບ ກະຢ່າຄົນສວຍປາດໄປຈະໄດ້ ແຕ່ມັນກະແຊບເດ້. ມັນໄດ້ຢູ່ຫວາ? ໜ່ວຍຫຍັງກະຢ່ານະ ຄົນງາມປາດ. ມື້ນີ້ມີປີ້ງໄສ້ ແລ້ວກະທອດປີກໄກ່ເນາະ ນ່ອງໄກ່ ແກງໜໍ່ໄມ້. ຊິລ້າງ ນ້ອງຕ້ອງໄດ້ລ້າງ. ເອີ ເຖິງ ແຕ່ວ່າຊື່ລາວ ເອີ ເຖິງ ແຕ່ວ່າ ເຖິງ ເອີ ເຖິງ ເອີ ເຖິງ ເອີ ເຖິງ ເຈົ້າຊິໂຊຝີມືມື້ນີ້. ຝີມືລ້ວນໆເລີຍ. ໂອເຄ ດຽວເຮົາຈັ່ງຊິທອດອັນນີ້ໃຫ້ເຮົາເນາະ ສາວລິງ. ເຮົາຊິທອດກັບປີ້ງອັນນີ້. ສະບາຍດີເດີ ມື້ກີ້ບໍ່ໄດ້ວ່າເດ້ ວ່າແຕ່ຂອງກິນເລີຍ. ສະບາຍດີນີ້ຕິທ່ານຜູ້ຊົມ. ສະບາຍດີ ສະບາຍດີ. ເດ້ ເຈົ້າຂອງວັນເກີດ ສະບາຍດີ. ນີ້ ງາມຢູ່. ຟ້າກະປຸ້ງຍາວລົງ ຈື່ຢູ່ນີ້ລະ. ບໍ່ເຫັນຂອງອັນໃດ. ມາເຫິງແລ້ວບໍ່ ເອື້ອຍຫຼອນ ແຕ່ຕະຫຼາດ? ເຫິງເຕີບເລີຍເດ້. ເປັນ ເຈົ້າມາບໍ່ທັນຂ້ອຍອັນນັ້ນ. ຂ້ອຍຫຍັງ? ສົມມາ ຂ້ອຍສົມມາຜົວຂ້ອຍ. ໂອ້ຍ ແຕ່ກະຊິຖ່າຍຄລິບເດ້ຈ້ະ. ຂ້ອຍ ໄອ້ບິກລາວບອກຢູ່ວ່າໃຫ້ເປົາມາສົມມາຂ້ອຍ. ກະແມ່ນແຫຼະ. ໃຫ້ເພິ່ນສົມມາຂ້ອຍແຫຼະ. ກະແມ່ນ ຄືເຫັນອັນເອື້ອຍດິນດີເດ້ລະ ສົມມາຜົວລາວ ຜົວລາວກະສົມມາເມຍຄືນ. ເດີ ເຂົາສະຫຼາດ ເຂົາຊິໄດ້ ນີ້ເນາະທຸກຄົນ ເຮົາຊິປາດບັກໂມແຊ່ຕູ້ເຢັນໄວ້ກິນ ຊຸບໃນເດືອນໜຶ່ງ. ປ້າຂະໜາດອັດ. ໂອ້ ມັນເຫັນແຕ່ຝາດຽວເດ້. ແມ່ນບໍ່? ເອີ ເຈິງສອງຈຸກບໍ່ເຫັນຝາ. ອ້າວ ຝາຍາວ ຝາຍາວໆ. ຕອນນີ້ເຮົາກະ ຢູ່ໜ້າໂທລະທັດເຫັນບໍ່? ຕົ້ມໜໍ່ໄມ້ເນາະພີ່ນ້ອງ. ຂ້ອຍວ່າຢູ່ຝາໜ້າໄປໃສ ໄປໃສ. ແກງໜໍ່ໄມ້ໃໝ່ໆແຊບໆ. ເອີ ເຖິງມາໂຕນີ້ຄືຈະງາມເນາະ. ອ້າວ ເປັນນຳ ຄືວ່າແນວນັ້ນ ບໍ່ ເປັນນຳຍ້ອມຜົມບໍ່ ເປັນໜ້າແບບໜ້າໃສໆຂາວໆຫັ້ນນະ ເປັນນຳສີຜົມກະແມ່ນ. 20 ບາດໄມ່ຕ້ອງທອນ. ແລ້ວກະງາມຂຶ້ນເນາະ. ເອີ ເຢີ ເຢີ ດີເຈ. ບໍ່ ຈັກເດືອນບໍ່ໄດ້ເຫັນກັນ ເພິ່ນເມືອໄທຈັກເດືອນແລ້ວວະ? 5-6 ເດືອນນີ້ແຫຼະ. ເອີ ກໍເຫິງເຕີບເລີຍເນາະ ແຕ່ວ່າຮູ້ສຶກວ່າຂາວຫຍັງເນາະ ອໍລາເນາະ ຊ່ວງນີ້ ລາສີຈັບມີຄວາມຮັກບໍ່ຈັກ? ຢ້ານຢູ່ດອກ. ເຢ້ ເວັນມີຜູ້ບ່າວແລ້ວບໍ່ຈັກຫັ້ນ? ກໍຊິໄດ້ໄປໃສລະພີ່. ເພິ່ນຄິດຮອດ ສາວນ້ອຍກໍກຽມໂຕເດີ ກຽມໂຕເດີເຮີ້ຍ ອອກລ່າໄດ໋. ມື້ແລງນີ້ບໍ່? ບໍ່ ບໍ່ໄດ້. ທິດໜ້າ ທິດໜ້າ ຈັກທິດໜ້າ ມັນສະຫຼຸບສົງການເດ້. ໂອ້ ໄປເຕັ້ນບໍ່? ເອີ ແມ່ນ. ໂອເຄ ໄດ້ ໄດ້ ໄດ້. ໄປຈັບຊ່ອຍໜ້ອຍຕິເຮີ້ຍ. ກໍຊິແພັກບັກໂມກເນາະພີ່ນ້ອງ ແລ້ວກໍແຊ່ຟິດເສັ້ນເຢັນນະ ເພາະວ່າບັກໂມກນີ້ກິນເຢັນໆ ແມ່ນ ຈັ່ງແຊບ. ເຮົາກໍຈະເອົາກ້ອຍຕົວນີ້ໄປ. ໂອ້ ເຂົາບໍ່ໄດ້ມາເຫິງເລີຍເດ້ ເຮືອນເອື້ອຍດອນ. ເອີນະ ເຈົ້າບໍ່ມາ ກໍບໍ່ເຫິງດອກ ມື້ໜຶ່ງນີ້ເນາະ ມາຖ່າຍຄລິບຫະ. ເອີ ກໍເຫິງຢູ່. ແຕ່ຖ້າເປັນແມ່ຮ້າງບໍ່ຄ່ອຍໄດ້ມາ. ຕອນນີ້ຂ້ອຍກໍເປັນແມ່ຮ້າງຄືເກົ່າ. ໃຜສົນໃຈເດີ ແມ່ຮ້າງ ແມ່ຮ້າງບໍ່ທັນມີລູກເດີພີ່ນ້ອງ. ເປັນແມ່ຮ້າງບາງມື້ເນາະ. ບໍ່ ເປັນອີ່ຫຼີນີ້ແຫຼະ ເປັນອີກ ແຕ່ວ່າຈະມາຜູ້ດຽວນີ້. ເອີ ແມ່ນ ແຕ່ວ່າຈະຂີ່ລົດມາ ຈະຂຶ້ນລົດຕິ ຈັ່ງວ່າເດີ ໂຕນີ້ ຜູ້ນະເພິ່ນເມືອບ້ານ ເພິ່ນເມືອເມືອງມົນ. ໄປຄິດຮອດເພິ່ນເດ້. ຂ້ອຍຊິຄັນຫົວໜ້າໄປຊື້ ໄປຕັດສິນໄປຊື້ໃນເທິງເວີຍ. ບາຍດີທຸ ນ້ຳຕີນົບ ນ້ຳຕີງາມໆ. ໂອ້ ເຮັດດີໆ ໄປເມືອກ່ອນເດີຊັ້ນເດີ. ສະບາຍດີງາມໆຊັ້ນ. ສະບາຍດີ. ເຢ້ ໃຊ້ແຂວໄປໃສ່ເບິດແຂວ. ໃຫຍ່ເປັນບ່າວເດ້ ບັນດາກໍໄດ້. ຕອນນີ້ເຮົາກໍຕຳຍານາງແລ້ວເນາະພີ່ນ້ອງ. ດຽວຖ້າໜໍ່ໄມ້ເຮົາຈືດເນາະ. ປ້າ ເອື້ອຍເຖິງລະທູເດີຢູ່ ເອື້ອຍເຖິງ ເອີ້ນວ່າເອື້ອຍເຖິງ. ໜໍ່ໄມ້ເຮົາກໍຟົດຈືດແລ້ວ ໃກ້ຊິຈືດແລ້ວ. ມື້ນີ້ເຮົາຊິແກງເມນູ ແກງໜໍ່ໄມ້ໃສ່ກະດູກໝູເນາະພີ່ນ້ອງ. ຈືດແລ້ວນີ້ ຈັກໜ້ອຍຈັ່ງປຸງ. ຈືດແລ້ວແຫຼະ. ຕົວນີ້ກໍຊິເປັນທອດປີກໄກ່ ແລ້ວກໍນ່ອງໄກ່ເນາະພີ່ນ້ອງ. ຕົວນີ້ຜັກເຮົາລ້າງໄວ້ຮຽບຮ້ອຍແລ້ວ. ເຮົາຊິແກງໜໍ່ໄມ້ແຊບໆສູ່ອ້າຍເພິ່ນກິນເນາະ. ກໍຊິຕຳເຂົ້າປຸ້ນນຳພີ່ນ້ອງ. ຈັກໜ້ອຍບັດອັນນັ້ນມາ ອ້າຍວິກມາ ເຮົາຈັ່ງຊິລົງມືແກງເນາະພີ່ນ້ອງເນາະ. ໂອ້ຍ ບໍ່ໄດ້ມາເຫິງລະ ຄືເກົ່າ ຄືຮອດເຈ້ຂາວເດ້. ເອີ ຮ້ອນ ບັດລາວມາເນາະ ຈັ່ງແກງເນາະ. ແມ່ນຕະວ່າ ເຢ້ ບັນດາ ມາແພງແດ່ຕິ ມາແພງແດ່ ມາແພງແດ່. ເອີ ດອນຈັກປີບັດນີ້ ຄົບອາຍຸ? ໂອ້ ສຳພາດເພິ່ນກ່ອນ. 21 ປີ. 21 ປີ. ໂອ້ 21 ປີສອງເທື່ອ. ຈັກປີ? ເອົາດີໆ ຈັກປີ? ເຂົາບໍ່ໄດ້ຮູ້ນີ້. 31 ບໍ່ບັດນີ້? ຫັ້ນແຫຼະ ຄືຄົນຊາວປາຍນີ້. ປ້າ ອີຫຍັງສາວ 31 ເດ້. ພໍບໍ່ລູກນີ້? ເອົາອີກບໍ່? ຖ້າເບິ່ງອະນາຄົດຕໍ່ໄປເນາະ. ບາງເທື່ອຊິເອົາອີກຜູ້ໜຶ່ງສອງຄົນ ອີກຜູ້ໜຶ່ງ ຜູ້ໜຶ່ງສອງ. ຢາກໄດ້ຢູ່ແຕ່ມັນຍາກ ໂອ້ຍ. ບັນດາໃຫຍ່ເດ້ ບັນນັ້ນກ່ອນເນາະ. ເຢ້. ແມ່ນ ເຮົາຢູ່ສະຫວັນ. ຈະມາໄດ້ຈັກມື້ເລີຍເຖິງ? ສາມ ໂອ້ ຊິໄດ້ທິດແລ້ວເດ້. ເດ ມື້ໃດກັບຊະ? ໄມ່ມີກຳນົດ ຕຶກຖະຫຼົ່ມ. ໂອ້ ບ່ອນຈະເຮັດຫັ້ນໃດ? ແຜ່ນດິນໄຫວ. ຕາຍ ຊິມາເປັນຕາຢ້ານ ເກືອບຕາຍ. ເອີ ເວົ້າໃຫ້ຟັງແດ່ ມັນເປັນຈັ່ງໃດ? ທຳອິດຈະເຮັດຫຍັງຢູ່ຕອນນັ້ນຫັ້ນ ຕອນມັນຖະຫຼົ່ມຫັ້ນ? ຢູ່ຊື່ໆນີ້ແຫຼະ ຂະໜາດມັນເປັນຜູ້ຍິງ. ມັນເປັນຈັ່ງໃດ? ມັນເປັນຈັ່ງໃດ ຊິວ່າກວຍຊິຫວາ? ເອີ ຄືເຮົານັ່ງອູ່ນແບບວ່າ ເອີ ຕາຢ້ານເນາະ. ອັນນັ້ນກະສະຖານະການຕອນນັ້ນ ໂຕໃຜໂຕລາວເດີ. ຕາຢ້ານ. ຍັງຮູ້ຊະນະມັນວ່າຢູ່ ທາງເລືອກມັນກໍບໍ່ມີ ດຽວຈັກໜ້ອຍເຮົາຊິຖ້າແກງໜໍ່ໄມ້ເນາະພີ່ນ້ອງ. ຖ້າແຂກມາກ່ອນ ເຮົາຈັ່ງຊິໄດ້ແກງ. ອີຫຍັງ ເຂົາວ່າຈະໄປຊື້ເບຍຊື້ຫຍັງກັບພວກອ້າຍວິກ. ອາກູ ມານັ່ງດີດທາງໃສຢູ່. ເອົ້າ ກໍບໍ່ຮູ້ແລ້ວວ່າເພິ່ນຢູ່ນີ້ອີ່ຫຼີເນາະ. ເພິ່ນແຊັດມາ ເອົາໂທລະສັບເຈົ້າແຊັດມາ. ເພິ່ນວ່າຈັ່ງໃດ? ເພິ່ນສົ່ງມາແນວເຈົ້າຫຍັງ. ມັນຂົມບໍ່ ສະດິງເຮົາລ້າງອອກ? ແມ່ນ. ຄັນເຮົາບໍ່ລ້າງມັນຂົມ. ແມ່ນ. ລາວຍັງກ້າເຮັດບໍ່? ຈະເຄີຍເຮັດບໍ່? ເຂົາມີແຕ່ກິນໂຕນີ້ນີ້. ແມ່ນ ເຮັດຢູ່ເຮືອນຫັ້ນໄດ້ເຮັດ. ກຳລັງລະໃສ່ ຂ້ອຍບໍ່ເຫັນ ແຕ່ຂ້ອຍຈະໄປນຳເຂົາ. ໂອ້ຍ ກຳລັງຮູ້ຕອນໄປເຖິງບໍ່? ຖ້າເຫິງເຕີບແລ້ວເນາະ ໄປຊຸມ ໄປເຖິງກໍ ຖ້າເບິ່ງລະມັນສວາ ສວາ ປານນັ້ນເຮັດໄປໄວ້ແທ້. ໂອ້ຍ ຕາຢ້ານເນາະ. ໄສ້ອ່ອນເຮົາຕ້ອງລ້າງມັນອອກເນາະພີ່ນ້ອງ. ແມ່ນ ທັງໄສ້ອ່ອນໄສ້ແກ່ເຮົາຕ້ອງໄດ້ລ້າງຕະຫຼອດ. ບໍ່ຊັ້ນມັນຂົມ ແລ້ວມັນຈະຄາວເດ້ ມັນຕ້ອງໄດ້ເຮັດອອກ. ບາງຄົນເຂົາມັກງ່າຍ ເຂົາກໍປີ້ງໂລດເນາະ. ແມ່ນ ມັນກໍບໍ່ແຊບອີກເດ້. ປີ້ງເລີຍ ແບບ ຂົມ ແບບຄືເຈົ້າກິນຫັ້ນເດ້ ແບບມັນຂົມຕິດລີ້ນເຮົາຫັ້ນນະ. ຂ້ອຍວ່າລາວໄປໃສ. ຂ້ອຍຄືວ່າກິນບໍ່ຫຼາຍເວີຍ. ແມ່ນ ມັນ ໂອ້ ບັນຍາກາດເນາະ ຄືຮອດເຈ້ຂາວເດ້ ເພິ່ນວ່າເພິ່ນຊິມາໄດ້ຫະ. ປ້າ ແປນອີ່ຫຼີເນາະ ບັນຍາກາດດີມາກ ເຮືອນເຈ້ດອນ ສະບາຍ ຂ້ອຍຜູ້ດຽວ ຂ້ອຍຫຼົງໆ ກັບລົມຢູ່ທາງໜ້າຫັ້ນດອກ. ໄປພີ່ນ້ອງ ດຽວເຮົາຊິຖ້າແກງໜໍ່ໄມ້ກ່ອນ. ແມ່ນຫຍັງເນາະ ໝໍ້ຫຍັງເນາະນີ້ເນາະ ເຢີ ຕາແຊບເນາະ ໝໍ້ນ້ຳແກງເຂົ້າປຸ້ນ. ອາລິຕາແຊັດຫາຂ້ອຍຢູ່ດອກ ຂ້ອຍວ່າຂ້ອຍຊິອອກໄປກ່ອນ ເພິ່ນຖາມຂ້ອຍວ່າຊິອອກໄປຈັກໂມງ. ໄປທຸກຄົນ ດຽວເຮົາຊິໃຫ້ເອື້ອຍເທິງເພິ່ນຖືກ້ອງໃຫ້ ເຮົາຊິໄປແກງໜໍ່ໄມ້. ໄປ ມາ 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 ພີ່ນ້ອງ. ໄດ້ວຽກເຮັດເຊີຍເນາະ ເຮົານີ້ກໍໄດ້. ແມ່ນ ໄດ້ສອງແກັດນີ້ເນາະ. ແມ່ນໆ. ໃສ່ນ້ຳກິນເຮົາເລີຍ. ເອົານ້ຳກິນເບິດ. ໂອ້ ຈັກໜ່ອຍ ເອົານ້ຳເຮັດອັນນີ້ ນ້ຳນີ້ກໍໄດ້. ໄດ້ ຊິເປັນຫຍັງ. ຖ້າເອົາ ຖ້າໄອ້ວິກເອົານ້ຳມາກ່ອນເນາະພີ່ນ້ອງ. ຖືດີໆ ນີ້ຕິ ແມ່ນຫຍັງສະເໝີ. ລືມ ລືມ ລືມ. ນີ້ຊິແມ່ນວ່າ ເບິດເລີຍຄົນສວຍ. ມື້ອັນນີ້ທຸກຄົນ ນີ້ກໍຄົນສວຍ. ຕອນນີ້ສາວດິງເພິ່ນກຳລັງຊິລວກໄສ້ ເພິ່ນລ້າງຮຽບຮ້ອຍ ເພິ່ນລ້າງເກືອບຊົ່ວໂມງໜຶ່ງ ຕາມເວລາເພິ່ນ. ປານນັ້ນວ່າໄປນຳເຂົາເນາະ. ເພິ່ນລ້າງໄສ້ ຈົນເຂົາໃສ່ຮ້າຍປ້າຍສີວ່າໄປນຳຜູ້ບ່າວ. ຫັ້ນແຫຼະ. ສູດນີ້ ຖ້າວ່າທຸກຄົນຢາກກິນແຊບ ປີ້ງໄສ້ແຊບນີ້ ເຮົາຕ້ອງລ້າງກ່ອນ ລ້າງຕົວຂີ້ມັນຂົມໆເນາະ ສາວດິງເນາະ. ແມ່ນ ອີກຢ່າງມັນກໍບໍ່ເປື້ອນແດ່ເວລາເຮົາກິນ. ແມ່ນ ແລ້ວກໍບໍ່ຄາວ ເຮົາຊິລ້າງອອກເບິດ ແລ້ວເຮົາກໍຊິມາລວກອີກໄດ໋ບາດນີ້ ລວກນ້ຳຮ້ອນ ແລ້ວກໍຈຶ່ງມາປີ້ງ ມັນກໍຈັ່ງຊິສຸກໄວ. ໄປພີ່ນ້ອງ ດຽວຈັກໜ່ອຍເຮົາຕ້ອງ ຫຍັງວ່າເອີ້ນ ຕ້ອງຢານາງໃສ່ໝໍ້ກ່ອນ. ຖ້າຢານາງ ດຽວນີ້ ນ້ຳຢານາງ ເພາະວ່າເຮົາຕຳເບິດຂີ້ມັນນະ. ເຮົາຊິຕັດຕອນເຮົາຊິຄ້າງໝໍ້ເລີຍກໍໄດ້ເນາະພີ່ນ້ອງ. ເອົາກ່ອນ. ປ້າ ສາວດິງ ເທິງງາມ ເທິງແບບ ໂອ້ຍ ໃຜໄດ້ເປັນແຟນຖືວ່າເລີດ. ສາວດິງເພິ່ນຊິເຮັດແຈ່ວເນາະທຸກຄົນ ເຮັດແຈ່ວຫວານ ກິນກັບປີ້ງໄສ້ໝູ. ບໍ່ ແຈ່ວອັນນັ້ນ ເອີຍ ບໍ່ແມ່ນເນາະ ແຈ່ວຊອດເນາະ. ລືມໄປ ລືມ ຂໍໂທດ. ເຮັດແຈ່ວຊອດ ໂຫ ເຈົ້າເພິ່ນເຮັດລະອຽດລະອຽດພຸ້ນ. ຄົນງານນີ້ຈະແມ່ນສາດເນາະ. ໂອ້ຍ ແຈ່ວຫວານກໍເຮັດ ແຕ່ວ່າເຮົາຊິເຮັດ ເຮັດສອງ ແຈ່ວຫວານກິນກັບຂົ້ວໝີ່. ໂອ້ ນີ້ສູດນີ້ເອົາໄປໃຊ້ໄດ້ເດີ ສາວດິງສູດເພິ່ນມັກເນາະພີ່ນ້ອງ. ຫາກບາງຄົນຫັ້ນໃສ່ພິກປົ່ນກໍແຊບໄດ໋ ແຕ່ວ່າຢູ່ເຮືອນເຮົາບໍ່ຄ່ອຍມີໃຜມັກພິກປົ່ນ. ແຕ່ວ່າ ບໍ່ມັກກິນເຜັດ ບໍ່ໄດ້. ແມ່ນ ເຮົາກໍເລີຍບໍ່ໃສ່. ທີ່ຈິງຫັ້ນຕ້ອງໃສ່ພິກປົ່ນນຳເນາະ ເວລາເອືອບ ແຕ່ວ່າເຮົາຊິບໍ່ໃສ່ເນາະທຸກຄົນ ເພາະວ່າພວກໄອ້ວິກລາວກິນເຜັດບໍ່ໄດ້. ແມ່ນ ໄອ້ວິກເຫັນວ່າບໍ່ມັກກິນເຜັດ ກໍເລີຍວ່າອັນນີ້ ສູດສາວດິງເດີທຸກຄົນ. ຫາກແຕ່ວ່າເຮົາເອືອບນີ້ ເຮົາບໍ່ເອືອບຫຼາຍກໍໄດ້ ເພາະວ່າເພື່ອເຮົາຈ້ຳ ແຈ່ວ ຈ້ຳແຈ່ວ ເຮັດແບບຊິນົວໆໜ້ອຍໜຶ່ງ ບໍ່ຕ້ອງເຮັດເຄັມຫັ້ນນະ. ເຢ້ ແຊບໆ ມື້ນີ້ວັນເກີດເອື້ອຍເລື່ອນເນາະ ແລ້ວກໍແຂກ ເອີຍ ເອື້ອຍລອນ ລືມໄປ ວັນເກີດເອື້ອຍລອນ ແລ້ວກໍແຂກ ແຂກເພິ່ນຊິມາຢາມເນາະ ແຂກອ້າຍເພິ່ນມາແຕ່ໃສເກາະ USA ບໍ? ແມ່ນ ເພິ່ນມາຈັກໜ່ອຍ. ແມ່ນ ເພິ່ນໜ້າຈະຮັບລາວມາເລີຍບໍ່ຈ໊ະ? ໜ້າຈະແມ່ນແຫຼະ ຮັບມາເລີຍ ເພິ່ນໄດ້ອອກໄປໄດ້ເດ້ເນາະ. ແມ່ນ. ດຽວເຮົາຖ້າເຂົ້າສຸກກ່ອນເນາະພີ່ນ້ອງ ສາວນ້ອຍຈະຊິແກງໜໍ່ໄມ້ເດີມື້ນີ້. ເປັນຂັ້ນເປັນຕອນຂະໜາດ. ເອື້ອຍລອນຖ່າຍຄລິບຢູ່ບໍ່ ຕອນໄປອອກໄປຕະຫຼາດຫັ້ນ? ບໍ່. ຄືບໍ່ຖ່າຍ? ບໍ່ມີໃຜຖ່າຍ. ອີໂຕ ມັນຮ້ອນແຮງອີ່ຫຼີ ມັນບໍ່ມີອາລົມເນາະ. ແມ່ນ. ອາກາດຮ້ອນໆ ພີ່ນ້ອງເອີຍ ແບບຮ້ອນແບບຢູ່ບໍ່ໄດ້ນະ. ຮ້ອນຈົນໄໝ້. ອາກາດປະເທດລາວ 40 ມັ້ງມື້ນີ້ ໜ້າຈະຮອດ. ປ້າ ສາວດິງລາວເອືອບ ໃສ່ຫຍັງແດ່ນີ້ສາວດິງ? ເກືອ ແປ້ງນົວ ເກືອ ນ້ຳມັນຫອຍ ແລ້ວກະສະອິ້ວ. ເກືອ ແປ້ງນົວ ນ້ຳມັນຫອຍ ສະອິ້ວ ເບິດເທົ່ານັ້ນເນາະ. ແມ່ນ ຄັນເຮົາມີພິກປົ່ນ ຫຼືວ່າຂະໜໍ່ ມີບັກພິກໄທເນາະ ໃສ່ຢູ່ ພິກໄທເຮົາບໍ່ໄດ້ໃສ່ບໍ່? ບໍ່ ບໍ່ ຄັນເຮົາມີຂະໜໍ່ ໃສ່ຂະໜໍ່ກໍໄດ້ ແຕ່ວ່າອັນນີ້ເຮົາບໍ່ມີຂະໜໍ່ ໃສ່ເກືອ ແປ້ງນົວ ອີ່ຫຍັງ ແລ້ວກະ ມັນກໍແຊບແລ້ວເນາະ ສາມາ ແມ່ນ. ເພາະວ່າເຮົາ ສູດແບບບ້ານໆ ເອີ້ນຕົວນີ້ ເກືອໜ້ອຍໜຶ່ງຊື່ໆ ເພາະວ່າ ເຮົາເນັ້ນແຈ່ວ ເນັ້ນແຈ່ວ ກະທຸບ ແລ້ວເພິ່ນກະທຸບຜັກກຽມໃສ່ນ້ຳເນາະພີ່ນ້ອງ ເພື່ອຄວາມຫອມ ມີສີເນາະ ໃສ່ໜ້ອຍໜຶ່ງເນາະ. ແມ່ນ. ຢ່າງໃຫ້ມັນສີເຫຼືອງໆຫັ້ນນະ ເພິ່ນນີ້ ຈັກໜ່ອຍເດີ ຖ້າເບິ່ງຕອນມັນເຫຼືອງໆນີ້ງາມ. ດຽວຖ້າເບິ່ງຕອນມັນສີເຫຼືອງໆ ມັນສຸກ ປ້າ ອັນນີ້ເປັນປະສາດ ຂອງເດັກ ໆ ຂອງເດັກນ້ອຍເພິ່ນ ຂາດບໍ່ໄດ້ ເວລາວັນເກີດນີ້ຕ້ອງມີຂົ້ວໝີ່. ແມ່ນ. ວັນເກີດຜູ້ໃຫຍ່ເດັກນ້ອຍກໍຕາມ ຕ້ອງມີ ຕ້ອງມີຂົ້ວໝີ່ ແລ້ວກໍທອດລູກຊີ້ນ ແລ້ວກໍເຂົ້າຜັດ ອາຄຸຍ ເຢີ ມີຄວາມສຸກເນາະ ຊັ້ນແຫຼະ ວັນເກີດເພິ່ນເດີທຸກຄົນ ເຈົ້າພາບ ໂອ້ຍ ຝາກ FC ສາວໜ້ອຍ ແລ້ວກໍ FC ສາວເອື້ອຍດອນ ແລ້ວກໍສາວລິງ ອວຍພອນເອື້ອຍເດືອນ ໂອ້ຍ ເອື້ອຍດອນນີ້ເດີ ຂ້ອຍລືມໄດ້ເລີຍຢູ່. ວັນເກີດຄົບຮອບອາຍຸ 31 ປີເນາະທຸກຄົນ. ເຖົ້າເລີຍເດ້ ເຮັດຈັ່ງໃດ ລູກກໍເປັນສາວ. ຂໍໃຫ້ມີຄວາມສຸກຫຼາຍໆເດີ ສຸກສັນວັນເກີດ ລ່ຳລວຍ ລ່ຳລວຍ ສວຍວັນສວຍຄືນ ລ່ຳລວຍ ລ່ຳລວຍ ມີແຕ່ຄົນຮັກຄົນຫຼົງນະຄະ. ຂອບຄຸນຄ່ະ. ປັງ ໆ Thank you so much. ມື້ອື່ນຊື້ເລກ 31 ບໍ່ຈັກເນາະ. ເອີ ມື້ອື່ນ ມື້ອື່ນເລກອອກ. ໂອ້ຍ ຢາກເຖົ້ານະ ຢາກເຖົ້າ. ບໍ່ເປັນຫຍັງດອກ. ບໍ່ເຖົ້າດອກ ເພິ່ນຄົນຕົວນ້ອຍເນາະ ມີແຕ່ ແບບວ່າເພິ່ນນານເຖົ້າ ຄົນຕົວນ້ອຍຊິນານເຖົ້າ. ບໍ່ ສວຍ ເຢີ ຈ່ອຍລົງເດ້. ບໍ່ ບໍ່ໄດ້ຈ່ອຍ ຄືມັນໃຫຍ່. ງາມ ເບີ S ຢູ່ ແຕ່ມັນເປັນເບີໃຫຍ່ເດີ ດອນ. ໄປທຸກຄົນ ດຽວເຮົາ ຕອນນີ້ເຮົາກໍເອືອບແລ້ວ ເວລາສາວລິງລາວຊິເຮັດແຈ່ວ ເຮັດແລ້ວບໍ່ແຈ່ວ? ໄປແລ້ວບັດນີ້ຕິ ຂາດອັນນັ້ນ ລືມຊື້ອັນນັ້ນ ຊ້ອນພິກ ຈັກໜ່ອຍຊ້ອນພິກມາ. ໂອ້ ຈັກໜ່ອຍເນາະ. ແຈ່ວເຮົາກໍບໍ່ໄດ້ມີອີ່ຫຍັງຍາກ ແປ້ງນົວ ນ້ຳຕານ ແລ້ວກໍຊ້ອນພິກ ແລ້ວກໍເຄື່ອງເທດເຮົາ. ບາງຄົນເຂົາກໍໃສ່ພິກປົ່ນ ແຕ່ວ່າເຮົາໃສ່ພິກໜ່ວຍເອົາ ມັນຈັ່ງໄດ້ ມັນຈັ່ງແຊບ ແລ້ວເຮົາຈັ່ງໄດ້ຫຍ້ຳນຳເນາະ. ແມ່ນ. ໂອ້ຍ ຖ້າກິນຝີມືສາວລິງເດີ. ໃສ ແຊບບໍ່ສາວລິງ ຊີມເບິ່ງ. ແຈ່ວຫວານສາວລິງລາວເຮັດ. ມາທຸກຄົນ ຕອນນີ້ໝໍ້ອັນນັ້ນເຮົາກໍຟົດລະ ໝໍ້ແກງໜໍ່ໄມ້ຟົດລະ ເຮົາຈະເອົາກະດູກລົງກ່ອນ. ຕອນນີ້ພາເຂົ້າເບືອກັບກະດູກໝູສຸກກ່ອນເນາະພີ່ນ້ອງ. ພໍແລ້ວ ເຖິງບໍ່? ໄດ້ແລ້ວແມ່. ມີແຕ່ຖ້າໃຫ້ໝູ ກະດູກໝູສຸກກ່ອນ ແລ້ວກັບເຂົ້າເບືອ. ແມ່ນຊັ້ນບໍ່? ເອີ ບໍ່ຮູ້. ນີ້ທຸກຄົນ ດຽວຖ້າເບິ່ງຕອນມັນສຸກ. ສາວລິງເພິ່ນເອືອບຮຽບຮ້ອຍແລ້ວເນາະພີ່ນ້ອງ. ຍ່າງໃສ່ ແຈ່ວຫຍັງແລ້ວແລ້ວເນາະ ມັນມີແຕ່ເຮັດບາດນີ້. ແມ່ນ. ຂ້ອຍຈົນວ່າໄປຊື້ຂອງມາ ຜົວໃໝ່ບໍ່ ມື້ນີ້ມັນບໍ່ໄດ້. ໂອ້ຍ ເຄື່ອງບໍ່ງາມ. ໂອ້ຍ ງາມ. ເຈົ້າບໍ່ທັນໄດ້ແຕ່ງໜ້າ. ເອີ ຕອນມື້ໜຶ່ງຄ່ະ ນີ້ກໍຍັງບໍ່ທັນໄດ້ ສວຍ ຄືກາຕູນເນາະເພິ່ນເນາະ. ໂອ້ຍ ເພິ່ນງາມ. ໂອ້ຍ ເພິ່ນແຮງງາມ. ບໍ່ ບໍ່ ຜູ້ໃດໄດ້ຜົວກ່ອນຜູ້ນັ້ນງາມ. ກະຜູ້ຊະ ກະແມ່ນ ກະແມ່ນຕະວ່າ ຮູ້ນະຄະ. ເຢີ ຮູ້ຄ່ະ. ລູກລາວ 18 ປີແລ້ວ. ຫັ້ນແຫຼະ ຢູ່ໃສລູກຜູ້ກົກຈັ່ງ ບໍ່ຢາກໄດ້ລູກໃພ້ບໍ່ເຮີ້ຍ? ເອົ້າ ຂ້ອຍຊິເປັນລູກໃພ້ ຢ່າໄດ້ເອີເຖິງ. ເຈົ້າເຮັດໃຫ້ເຈົ້າຊິຕົກໃຈ ລູກມັນໄມ່ຫຼໍ່ນະ. ໂອ້ຍ ບໍ່ຫຼໍ່ກະຢ່າ ເຂົາຈະມັນດຸເນາະ. ສະໄຕລ໌ດຽວກັບ ຈົນເຫັນຂ້ອຍຢູ່ບໍ່ ງາມໆເດີ. ມາພີ່ນ້ອງ ເຮົາຊິເອົາບວບອີ່ຫຍັງລົງບັດນີ້ ຫຼັງຈາກກະດູກໝູເຮົາສຸກແລ້ວ. ແຊບໆ ບັດນີ້ພີ່ນ້ອງ ຕ້ອນຮັບແຂກມາຈາກອາເມລິກາ ແລ້ວກະພໍດີຖືກມື້ວັນເກີດອາດອນເດ້. ບັດເຈົ້າຈັກປີກະເຖິງ? 35. 35 ບໍ່ ກໍບໍ່ທັນເຖົ້າ. ເຈົ້າຊື້ເລກບໍ່? ຂ້ອຍຊິຊື້ເລກອາດອນໃນວັນເກີດລາວ. ແຕ່ບໍ່ທັນຮອດວັນເກີດຈ້ະ. ແມ່ນຄວາມເຈົ້າ 35 ເດືອນ 11 ຈັ່ງເຕັມ. ໃກ້ເນາະ ຖືສວຍ ຈະແຊບເນາະ. ຢູ່ແລ້ວ. ງາມ ຄືຄົນແກງເດ້. ພໍບໍ່ນ້ຳເຮົາ? ພໍລະຈ້າ. ຊິມາປຸງເລີຍກ່ອນ ໃສ່ຫຼາຍແຊບຫຼາຍ ຄືແປ້ງນົວ. ໃສ່ຫຼາຍແຊບຫຼາຍເດີຈ້າ. ແມ່ນ ໃສ່ຫຼາຍແຊບຫຼາຍ. ຂາດບໍ່ໄດ້ກໍຄືປາຮ້າ ປາຮ້າບ້ານເຮົາເນາະ. ເອີ ອັນນັ້ນເຂົາກໍ ເບິດຄວາມສຸກ ເໜືອ ປາດ ປາແດກພີ່ນ້ອງ ຫອມອີ່ຫຼີອັນນີ້. 25,000 ເນາະ ແພງເນາະ ປາແດກແມ່ນບໍ່? ມາ ຊິກາຍອີກ ໂອ້ຍ ໂຄດຄັກເລີຍ ມາປຸງເລີຍເດີພີ່ນ້ອງ ຈະແຊບຢູ່ ເຖິງ ເປັນຕາແຊບແຕ່ວ່າ ເຂົ້າເບືອບໍ່ໄດ້ຫຼາຍເດ້ນີ້ ພໍດີແຫຼະ ແກງນ້ຳຂຸ້ນນ້ຳໃສ ມາ ຊິຖືເອງ ເຈົ້າຜູ້ຊ່ວຍເຂົ້າຊະ. ຫອມປາແດກອີ່ຫຼີພີ່ນ້ອງ ແກງໜໍ່ໄມ້ສີມືສາວນ້ອຍ. ຫຶ? ມີຢູ່ບໍ່ຂະໜໍ່ເຮົາຫັ້ນ? ເອົາມາໃຫ້ແດ່ຕິ ໃສ່ ຊິມເບິ່ງແລ້ວບໍ່ສະແມ ຊິມກ່ອນຕິລູກ ຊິມແບບຫວານເຄັມ ຈາງເລີຍເຂົາວ່າ ຈາງໃສ່ຂະໜໍ່ ຈາງ ອູ້ຍ ເປັນຕາແຊບ ມາໃສເຈົ້າ? ກຳລັງມາ ໂອ້ ຫຼັງດີອີ່ຫຼີ. ສະບາຍດີພີ່ນ້ອງ ມາແລ້ວກໍກິນໂລດ ສຸກໂລດ. ເລີຍບໍ່? ບໍ່ ຈັກໜ້ອຍ ຄົນອີກກ່ອນ. ຜັກຂະແຍງ ຊິຄັກແລ້ວບໍ່? ແຊບແລ້ວບໍ່? ຄັກອີ່ຫຼີ ຄັກອີ່ຫຼີແຫຼະ ແຊບອີ່ຫຼີເຖິງ ບໍ່ໄດ້ໃສ່ນ້ຳຕານອີ່ຫຍັງໃດ. ບໍ່ ມັນຫວານແຫຼະ ມັນຫວານໝາກໄມ້ບໍ່ນີ້ເດ້. ເອົາປົງ ເອົາຜ້າຕີຈັບ ມັນຈັ່ງຮ້ອນ. ຕອນນີ້ບ່າວຄຳສີເພິ່ນກໍມາເນາະພີ່ນ້ອງ ມາຖືກຈັງຫວະພໍດີ ຂອງກິນສຸກ. ເພິ່ນດັງດີຂະໜາດເນາະ. ເອີ ປົງໄປຊິ ປິດເລີຍບໍ່ແກັສນີ້? ປິດໂລດ ເອີ ເຖິງແລ້ວຊິແກງ ເອີ ແລ້ວຊິອັນນັ້ນ ທອດອັນນັ້ນ ເອີ ຊິທອດໄກ່. ປ້າ ພີ່ນ້ອງ ສີມືສາວນ້ອຍເນາະ ແຊບຄືເກົ່າອີກນະຂ້ອຍ. ແຊບ ແຊບ ແຊບຢູ່ແລ້ວ ສາວນ້ອຍກິນ ແກງໃສ່ກະດູກໝູເດ້ພີ່ນ້ອງ. ແກງໃສ່ໝໍ້. ເອົ້າ ຄລິບນີ້ກໍຊິເອົາໄວ້ສ່ຳນີ້ໄດ໋ນີ້. ຮະ? ຄລິບນີ້ກໍ ປິດແລ້ວ. ເອີ ເຮັດກິນແລ້ວເດ້. ໂອ້ ໜໍ່ໄມ້ນ້ອຍ ເນາະ. ມັນເດິກລະ ສາວນ້ອຍອອກມາກ່ອນນະທຸກຄົນ ໃຫ້ລາວອອກມາເຮັດກິນຖ້າ ໃຫ້ເຮັດກິນຊ່ອຍເຈດອນ ຊ່ອຍເອເທິງ. ແມ່ນ ຄລິບນີ້ເຮົາກໍບໍ່ມີຫຍັງຫຼາຍເນາະ ຄລິບເປັນແມ່ຄົວໜຶ່ງມື້. ຫຼັງຈາກ ດຽວຈັກໜ່ອຍ ບໍ່ໄດ້ລົງຄລິບໃນຊ່ວງປີໃໝ່ ພາກັນເມື່ອຍ ສອງມື້ສາມມື້. ຈົນ FC ຈົນເຂົາແຊັດມາຖາມວ່າໄປໃສເນາະ ສອງຊ່ອງບໍ່ມີໃຜລົງເລີຍ. ແມ່ນ ເປັນຈັ່ງໃດ ຍັງບໍ່ທັນຊ່ວງບໍ່ ເພິ່ນວ່າ ອີ່ພໍ່. ໂອ້ ສະບາຍດີ. ໂອ້ ສະບາຍດີ. ເອີ ຈິງໆແຫຼະ. ຮະ? ມາແຕ່ຊິເດີຊິໄດເຈົ້າຫັ້ນ. ຮະ? ຫ້ວຍ ໃສເມຍຫະ? ຮະ? ໄປໃສລະເມຍ? ເອີ ຢູ່ໄກ ເຮັດເກີດຢູ່ເນາະ. ຄລິບນີ້ເຮົາກໍຊິເອົາໄວ້ສ່ຳນີ້ເດີພີ່ນ້ອງ ແນມຫາຕອນຈົບຄລິບ. ເອົາໄປ ໄປ ໄປ ພໍ້ກັນໃໝ່ຄລິບໜ້າພີ່ນ້ອງ. ຂໍໂທດນຳເດີ ບໍ່ໄດ້ລົງຄລິບຫຼາຍມື້ ປີໃໝ່ເຮັດເສັ້ນນຳ. ບໍ່ ສູ່ໄປບ່ອນນີ້ແລ້ວເພິ່ນ ມື້ອື່ນມາເພິ່ນໄປນຳອັນ ມື້ວັນທີ 17 18 ກໍໄປແບບ ໄປນຳ ໄປຫຼິ້ນນຳພີ່ນ້ອງສາວນ້ອຍແດ່ ໄປຫຼິ້ນນຳຄອບຄົວສາວນ້ອຍແດ່ ທັງໝູ່ແດ່ ຫຼາຍບ່ອນໄປເນາະ ຫັ້ນນະພີ່ນ້ອງ. ໄປ ພໍ້ກັນໃໝ່ຄລິບໜ້າ ສະບາຍດີ ສະຫວັດດີຄັບ.